ກໍຕ້ອງເບິ່ງກັນກ່ອນ ແບບວ່າຄຸຍກັນເບິ່ງກ່ອນ. ຈະຊິໄປ ໄດ້ບໍ່? ໂດຍ ຈະຊິໄປເລາະຕະຫຼາດຕະລີ ໄປຍ່າງຄວງກັນກັບເຂົາໄດ້ບໍ່? ອາດຊິເປັນຫຍັງ? ງານບຸນງານສິນນີ້ແຫຼະ ຈະບໍ່ອາຍຄົນບໍ່? ອາຍໃຜ? ອາຍຄົນເວົ້າຄົນວ່າເດ້ເນາະ. ໂອ້ ຄືໄດ້ຜູ້ບ່າວເຖົ້າແທ້ ໄດ້ຜົວເຖົ້າແທ້. ເຂົາບໍ່ໄດ້ຄືເຮົາ. ແມ່ນຄວາມເຈົ້າຫັ້ນແຫຼະ. ເຂົາບໍ່ໄດ້ຄືເຮົາເນາະ ເຂົາລະຄວນຊິອາຍ. ເຂົາຊິອາຍເຈົ້າທີ່ເຂົາບໍ່ໄດ້ຄືເຈົ້າ. ແມ່ນ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລ້ວກໍຕ່າງປະເທດ ພີ່ນ້ອງເອີຍເນາະ. ມາມື້ນີ້ກໍມາພົບພໍ້ກັບຊ່ອງພໍ່ນ້ອງປາມ Channel ອີກແລ້ວ ພໍ່ແມ່ພີ່ນ້ອງ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ມາຫາສາວໂສດ ພໍ່ແມ່ພີ່ນ້ອງ ສາວໂສດສາວລາວເນາະ ຫຼືວ່າຈັ່ງໃດ ບ່າວຈອຍກໍບໍ່ເຄີຍເຂົ້າມາຈັກເທື່ອ ພີ່ນ້ອງເອີຍເນາະ. ຜູ້ສາວຄົນນີ້ເປັນຄັ້ງແລກ ຈັ່ງໃດກໍຝາກພໍ່ແມ່ພີ່ນ້ອງກົດໄລ ກົດແຊ ກົດຕິດຕາມໃຫ້ກຳລັງໃຈແດ່ເດີ ພໍ່ແມ່ພີ່ນ້ອງເນາະ. ແລ້ວກໍບໍ່ຂ້າມໂຄສະນາ ຊ່ວຍດູຄລິບບ່າວຈອຍ Channel ແດ່ ພີ່ນ້ອງເນາະ. ແລ້ວກໍຝາກເປັນກຳລັງໃຈໃຫ້ແດ່ເນາະ. ມື້ນີ້ກໍໄປຫາສາວໂສດກັນເລີຍ ພີ່ນ້ອງເອີຍເນາະ. ເພິ່ນຢູ່ຕໍ່ໜ້າແລ້ວ ວ່າຊື່ສຽງຮຽງນາມເພິ່ນແນວໃດ ກໍຍັງບໍ່ທັນຮູ້ດອກ ພີ່ນ້ອງເອີຍເນາະ ເພາະວ່າເຮົາເຂົ້າມາເປັນຄັ້ງແລກ. ໄປຕິດຕາມຮັບຊົມນຳກັນ. ນີ້ແຫຼະພີ່ນ້ອງເອີຍ ເປັນຈັ່ງໃດ ຄຸ້ນໜ້າຄຸ້ນຕາບໍ່ ຖືກອົກຖືກໃຈບໍ່ ສຳລັບໜຸ່ມໆເນາະ ທີ່ວ່າເຂົ້າມາເຫັນນີ້ກໍໜ້າຈະຕະລຶງພີ່ນ້ອງເອີຍ. ຕະລຶງເລື່ອງໃດລະ? ໂອ້ ບ່າວລາວເອົາມາແຕ່ໃສອີກ ວ່າຊິວ່າອີກແຫຼະ ຫາແຕ່ຜູ້ຈົບໆງາມໆແທ້ ມາຫຼໍ່ໃຈແທ້ ວ່າຊິວ່າ ມາ FC ຊິເວົ້າແນວນີ້ໄດ໋ ບໍ່ ເນາະ. ກ່ອນອື່ນກໍ ສະບາຍດີ ສະບາຍດີ ສະບາຍດີລະ. ສ່ວນມາກເພິ່ນຊິເວົ້າແນວນີ້ FC ຫາແຕ່ຜູ້ຈົບໆງາມໆມາຫຼໍ່ໃຈຂ້ອຍອີກແລ້ວ ເຮັດໃຫ້ຂ້ອຍຫວັ່ນໄຫວອີກແລ້ວ ວ່າຊິວ່າ. ເຮັດໃຫ້ຜູ້ເຖົ້ານີ້ ອ້າວ ດົງໆ ນີ້ແຫຼະພີ່ນ້ອງເອີຍ. ຜູ້ເຖົ້າໃຈແຕກບໍ່? ຜູ້ເຖົ້າ ວ່າແຕ່ຜູ້ເຖົ້າໃຈແຕກແລ້ວແບບນີ້ນະ ເນາະ. ຜູ້ໜຸ່ມກໍຍັງໃຈແຕກຄືກັນນັ້ນແຫຼະ. ກ່ອນອື່ນຂໍອະນຸຍາດຖາມເພິ່ນເນາະ ຊື່ວ່າຈັ່ງໃດເກາະຜູ້ສາວ? ເມກ. ສາວເມກ. ໂດຍ. ປາດ ມາຢູ່ສູງແທ້ບາດນີ້ ຢູ່ເໜືອດາວຕິ. ຜູ້ໃດເດ້ຊິໄປອາດເອື້ອມເນາະ ຊິກວາດລົງມາໄດ້ ບາດນີ້ຊື່ເມກ ສາວເມກ. ໂດຍ. ອາຍຸຈັກປີລະ? 21 ປີ. 21 ປີແລ້ວ. 21 ປີ 21 ປີ ພີ່ນ້ອງເອີຍ. ປັດຈຸບັນນີ້ໂສດບໍ່ສາວເມກ? ໂສດ. ໂສດເນາະ. ໂສດມາດົນແລ້ວບໍ່? ດົນ. ບໍ່ວ່າເຈົ້າຊິໂສດ ຂ້ອຍກໍບໍ່ຢາກເຊື່ອ. ກໍໂສດ. ຍັງບໍ່ເຄີຍສ້າງຄອບຄົວມາກ່ອນບໍ່? ບໍ່ ບໍ່ເຄີຍ. ໂຕບ່າວລາວນີ້ບໍ່ຢາກເຊື່ອເດີວ່າເພິ່ນຊິໂສດເນາະ ຜູ້ຈົບຜູ້ງາມແທ້ໆ. ໂອ້ ຊິບໍ່ມີຜູ້ບ່າວມາໂອ້ມາລົມ. ຫຼືວ່າມີຢູ່ບໍ່ຄົນທັກມາຫຍອກມາຈີບ? ບໍ່ມີ. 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 ເຈົ້າບໍ່ໄດ້ເປີດໃຈເປີດໂອກາດໃຫ້ເຂົາແມ່ນບໍ່? ກໍເປີດຢູ່ ແຕ່ວ່າມັນບໍ່ມີ. ຫຼືວ່າຜູ້ບ່າວນຳບ້ານນຳຫຍັງນີ້ກໍບໍ່ມີບໍ່ ຄົນທີ່ໂດນໃຈຖືກໃຈເຈົ້າສາວເມກ? ບໍ່ມີ. ບໍ່ມີເນາະ. ໂດຍ. ບໍ່ມີອີ່ຫຼີພີ່ນ້ອງ. ໂສດອີ່ຫຼີເນາະ. ແມ່ນໆ ໂທດເດີສາວເມກ ເຈົ້ານະເປັນລູກສາວຫຼ້າບໍ່ ຫຼືສາວກົກ? ລູກສາວຫຼ້າ. ສາວຫຼ້າ. ໂດຍ ລູກສາວຫຼ້າ. ດຳໄຮ່ດຳນາແລ້ວລະບໍ່? ຍັງ ກະຍັງບໍ່ຍ່າງ. ໂອ້ ລູກສາວຫຼ້າກໍດຳນາເປັນຢູ່ບໍ່? ເປັນ. ເປັນເນາະ. ພໍຊິໄດ້ໄປເປັນລູກສະໃພ້ອີ່ແມ່ຍ່າຢູ່ຕິ. ຫຍັງ? ເຮັດໄຮ່ເຮັດນາເນາະ. ແຕ່ວ່າຄືສາວເມກນີ້ ໃນຄວາມຄິດບ່າວລາວນີ້ ໂອ້ຍ ບໍ່ໜ້າຊິໃຫ້ພາໄປລົງຂີ້ຕົມດອກ ບໍ່ໜ້າຊິໃຫ້ພາໄປຕາກແດດຕາກຝົນ. ຈະວ່າບໍ່ ບ່າວຈອຍ? ເນາະ. ໜ້າຊິໃຫ້ຢູ່ໃນເຮືອນໃນຊານ ຫຼືວ່າເປີດຮ້ານຄ້າຮ້ານຂາຍໄປແບບນີ້ນະ ພີ່ນ້ອງເອີຍ. ເປັນຫຍັງຈັ່ງວ່າແນວນັ້ນ? ເບິ່ງນ້ອງກໍຄືແບບ ຄືຊິໄປທາງນັ້ນຫັ້ນນະ ຄັນຊິໄປຕາກແດດຕາກຝົນລົງຂີ້ຕົມບັດ ມັນຊິບໍ່ເໝາະຫັ້ນນະ. ຖືກເພິ່ນຢາກລົງຂີ້ຕົມໄດ້ຊັ້ນ. ຢາກລົງຢູ່ບໍ່? ເປັນໄປໄດ້ກໍບໍ່ຢາກລົງເລີຍເນາະ. ນ້ອງບໍ່ໄດ້ຢາກລົງໄດ໋ ເອີຍ ຖ້າວ່າຫຼີກລ່ຽງໄດ້ເນາະສາວເມກເນາະ. ລົງເອົາແບບ ຫາເງິນໄປທາງອື່ນຊະ ຄ້າຂາຍ ເປີດຮ້ານຂາຍເຄື່ອງຂາຍຂອງ. ແລະໂຕສາວເມກນີ້ ມັກທາງດ້ານໃດ ແບບການຄ້າຂາຍນີ້ມັກຢູ່ບໍ່? ກໍມັກຢູ່ ມັກຢູ່. ມັກບໍ່? ມັກຄ້າຂາຍຫຍັງ ມັກເຮັດຫຍັງ? ຂາຍເຄື່ອງອອນລາຍກໍໄດ້ ຂາຍຕາມຮ້ານຄ້າ ເຮັດຮ້ານນ້ອຍໆຂາຍກໍໄດ້. ຄົນຄືເຈົ້ານີ້ຂາຍຫຍັງກໍໜ້າຊິຂາຍດິບຂາຍດີດອກ. ໜ້າຊິຂາຍໄດ້ດອກພີ່ນ້ອງເອີຍ ໜ້າຊິມີລູກຄ້າປະຈຳ. ແມ່ນບໍ່ ບ່າວຈ້ອຍ? ແມ່ນ. ກິນເຂົ້າເຊົ້າແລ້ວບໍ່? ກິນແລ້ວ. ກິນມື້ລະສາມເວລາຢູ່ບໍ່? ກໍກິນສາມຄາບ. ສາມເວລາຢູ່ເນາະ. ຢູ່ເຮືອນກໍສີ່ຫ້າຄາບ. ບໍ່ ຢ້ານແບບວ່າອົດເດ້ ຢ້ານອ້ວນແບບນີ້ນະ. ບໍ່ ຕ້ອງກິນເຂົ້າມື້ລະສອງເທື່ອເດ້ ເຊົ້າກັບແລງລະພໍແນວນີ້ນະ. ບໍ່. ຢ້ານເປືອງ ຢ້ານເປືອງບໍ່? ເພິ່ນກໍເປັນລູກຊາວໄຮ່ຊາວນາພີ່ນ້ອງເອີຍເນາະ ສາມີ ແທນເປັນລູກສາວຫຼ້າ. ອັນນີ້ພີ່ນ້ອງຈັກຄົນສາວເມກ? ສີ່ຄົນ. ມີຄອບຄົວເບິດແລ້ວບໍ່? ມີໝົດແລ້ວ ຍັງແຕ່ເຮົາຜູ້ດຽວ. ເຈົ້າຄືບໍ່ເອົາ? ບໍ່ມີຄົນເອົາ. ເຖິງອັນໃດເຈົ້າຊິເອົາ ຊິສ້າງຄອບສ້າງຄົວ? ຍັງບໍ່ມີຄົນເອົາເນາະ. ພ້ອມແລ້ວບໍ່? ພ້ອມຢູ່ບໍ່? ກໍພ້ອມ. ພ້ອມແລ້ວໃດ໋ພີ່ນ້ອງເອີຍ ເພິ່ນພ້ອມແລ້ວເນາະ. ຢ່າຟ້າວດີໃຈເດີ ສຳລັບໜຸ່ມໆ ຖ້າຟັງໄປນຳກັນຍາວໆເນາະ ການທີ່ວ່າເພິ່ນພ້ອມ. ແມ່ນ. ບາງທີເຮົາບັດຊິຄິດວ່າ ໂອ້ຍ ເຮົາອາດຈະຢູ່ໃນສະເປັກໃນກົດເກນຂອງນ້ອງ ແຕ່ວ່າມັນບໍ່ແມ່ນໃດ໋. ການທີ່ວ່າເພິ່ນພ້ອມນີ້ ມັນກໍຕ້ອງມີ ຈຸດປະສົງວ່າ ມັນຕ້ອງມີແບບຈຸດປະສົງ ແລ້ວກໍຂໍ້ກຳນົດຂອງນ້ອງເພິ່ນນັ້ນແຫຼະ. ວ່າພ້ອມຈະຄຸຍກັບຄົນແບບໃດ ອາຍຸປະມານເທົ່າໃດ ລັກສະນະແບບໃດຫັ້ນນະ. ຄຳວ່າພ້ອມ ພ້ອມກັບຄົນທາງໃດ ໜຸ່ມນ້ອຍໜຸ່ມໃຫຍ່ ມັນກໍມີຫຼາຍກໍລະນີ. ບາດນີ້ຊິຖາມທາງສາວເມກເພິ່ນເນາະ ຄືມື້ນີ້ຊິອອກມາເປີດໃຈເນາະ. ໂດຍ. ມາເປີດໃຈ ການທີ່ເຮົາເປີດໃຈນີ້ ມັນກໍຄືແບບເຮົາເປີດໂອກາດໃຫ້ເຈົ້າຂອງ. ແມ່ນ. ແລ້ວກໍເປີດໂອກາດໃຫ້ໜຸ່ມໆຄົນອື່ນນຳ ທີ່ຊິທັກເຂົ້າມາທຳຄວາມຮູ້ຈັກເຮົາ. ບໍ່ແມ່ນແຕ່ວ່າມາຈີບໄດ້ ມາທຳຄວາມຮູ້ຈັກ ເປັນໝູ່ເປັນຄູ່ ຮັກແພງກັນກໍໄດ້. ແຕ່ບາງຄົນເຂົາກໍທັກມາຈີບມາຄຸຍ ເພື່ອວ່າຢາກໄດ້ເຮົານີ້ເປັນຊູ້ເປັນແຟນ ຫຼືວ່າໄປເປັນແມ່ຂອງລູກ. ເນາະ ປະມານນັ້ນ. ພ້ອມແລ້ວບໍ່? ພ້ອມ ພ້ອມ. ພ້ອມຈັກເປີເຊັນສາວເມກ? ໂອ້ 90. ບາດນີ້ຄົນທີ່ເຈົ້າພ້ອມທີ່ຈະລົມຈະຄຸຍນຳນີ້ ອາຍຸປະມານເທົ່າໃດສາວເມກຫຼັກໆ? ປະມານ 30 ຂຶ້ນໄປ. 30 ຂຶ້ນໄປ. ແມ່ນ. ຮອດ 90 ບໍ່? ບໍ່. ຮອດຈັກປີ? ອັນ 90 ເອົາບໍ່ລົງ. ຮອດຈັກປີປະມານ? ປະມານ 50. ເອົາທີ່ພໍເປັນໄປໄດ້ໄດ໋ ທີ່ເຈົ້າຮັບໄດ້ໄດ໋. ເຮົາກໍບໍ່ຕ້ອງເອົາແບບອາຍຸ 50 ປາຍປະມານນີ້ນະ. ໂດຍ ອາຍຸຫ່າງກັນເກີນຫັ້ນນະ. ຄິດວ່າຮອດ 90 ດອກ. ສ່ຳຂ້ອຍນີ້ພໍໄດ້ຢູ່ບໍ່? ໂອ້ຍ ໄດ້ເລີຍ. ໄດ້ເລີຍວ່າຊັ້ນ. ຊິເອົາເອງຊະບໍ່ບາດນີ້? ເອົາເລີຍ ເອົາເລີຍ ເອົາເລີຍ. ວ່າໄດ້ເລີຍ. ຢອກໆໆ ພີ່ນ້ອງເອີຍ. ປະມານ 30 ຮອດ 50 ປາຍເພິ່ນວ່າ. ປາຍປະມານ 55 ເນາະ. ແມ່ນ. ບໍ່ເກີນນັ້ນເນາະ ເຂົາວ່າເນາະ. 60 ກໍໄດ້ ເຜື່ອເພິ່ນ ອາຍຸເພິ່ນເກີນເດ້. ເຜື່ອໄວ້. ມີເຜື່ອຢູ່ບໍ່? ມີຫັ້ນແຫຼ້ວ. ອັນນີ້ກໍແລ້ວແຕ່ນ້ອງເພິ່ນ ກໍລອງທັກມາລອງເບິ່ງພີ່ນ້ອງເອີຍເນາະ. ບາງທີກໍແບບເຮົາໄດ້ລົມໄດ້ຄຸຍກັນແລ້ວ ເຫັນໜ້າເຫັນຕາກັນນະ ບາງທີບັດ 60 ກໍຍັງບໍ່ທັນໄດ້ແກ່. ຄືນ້ອງເພິ່ນກໍຄົບໄດ້ ຮັບໄດ້. ເຈົ້າຊິຮັບໄດ້ບໍ່ສາວເມກ ຄົນອາຍຸ 50 60? ກໍຕ້ອງເບິ່ງກັນກ່ອນ ແບບວ່າຄຸຍກັນເບິ່ງກ່ອນ. ເຈົ້າຊິໄປ ໄດ້ບໍ່? ໂດຍ ເຈົ້າຊິໄປເລາະຕະຫຼາດຕະລີ ໄປຍ່າງຄວງກັນກັບເຂົາໄດ້ບໍ່? ອາດຊິເປັນຫຍັງ? ງານບຸນງານສິນນີ້ແຫຼະ ເຈົ້າບໍ່ອາຍຄົນບໍ່? ອາຍໃຜ? ອາຍຄົນເວົ້າຄົນວ່າເດ້ເນາະ. ໂອ້ ຄືໄດ້ຜູ້ບ່າວເຖົ້າແທ້ ໄດ້ຜົວເຖົ້າແທ້. ເຂົາບໍ່ໄດ້ຄືເຮົາ. ແມ່ນຄວາມເຈົ້າຫັ້ນແຫຼະ. ເຂົາບໍ່ໄດ້ຄືເຮົາເນາະ ເຂົາລະຄວນຊິອາຍ. ເຂົາຊິອາຍເຈົ້າທີ່ເຂົາບໍ່ໄດ້ຄືເຈົ້າ. ແມ່ນ. ທີ່ບັດກະເປົາຫ້ອຍສອກເນາະ. ດຽວເຂົາຊິຖາມ ໄປກັບພໍ່ບໍ່ລູກ? ມັນກໍມີຫຼາຍກໍລະນີຫັ້ນແຫຼະເນາະ. ທີ່ແນ່ໆ ບໍ່ມີໃຜກ້າຖາມດອກ. ແມ່ນ ເວົ້າເຜື່ອໄວ້ຊື່ໆ. ເວົ້າຫຍອກເນາະ. ເວົ້າຫຍອກເວົ້າແຊວ. ຊິເປັນໜຸ່ມລາວໜຸ່ມໄທກໍໄດ້ບໍ່? ໄດ້ ໄດ້ເບິດ. ໄດ້. ເຈົ້າເຮັດຫຍັງຊະຄູ່ມື້ນີ້ ສາວເມກ? ວຽກຫຼັກໆເຈົ້າ ກໍບໍ່ໄດ້ເຮັດຫຍັງ ເຮັດນາ. ຫາເງິນຫາຄຳແນວໃດ ພໍໃຊ້ຈ່າຍຢູ່ບໍ່ ເງິນຄຳກຳແກ້ວ? ກໍພໍໄດ້ຢູ່. ພໍໄດ້ເນາະ. ພໍໄດ້ແຕ່ໃຊ້ແຕ່ລະມື້ແຫຼະ. ໃຊ້ເງິນເບິດມື້ເທົ່າໃດ ສາວເມກ? ບາງມື້ກໍ 20 ປາຍ ບາງມື້ 30 ປາຍ ຊື້ກິນມີແຕ່ເຂົ້າ ເຂົາລ້ຽງຢ່າງດຽວ. ໂອ້ ເດືອນໜຶ່ງນີ້ຄ່າໃຊ້ຈ່າຍເຈົ້າ ຜູ້ສາວງາມໆແບບເຈົ້ານີ້ນະ ເບິດປະມານເທົ່າໃດ? ຈັກແຫຼະ ບໍ່ໄດ້ອັນນັ້ນ ບໍ່ໄດ້ໄລ່ເບິ່ງ. ກຳນົດຄ່າວໆເບິ່ງນີ້ ປະມານເບິດຢູ່ບໍ່ ລ້ານໜຶ່ງ 2 ລ້ານ ເດືອນໜຶ່ງ? ໂອ້ ກໍ ຄ່າໃຊ້ຈ່າຍຜູ້ສາວໂສດແບບເຈົ້າຫັ້ນນະ. ກໍບໍ່ປານນັ້ນເນາະ. ບໍ່ຮອດເນາະ. ບໍ່ເຖິງໃດບໍ່. ບໍ່ເຖິງລ້ານ. ເອົາແລ້ວ ຄ່າດອງບໍ່ນີ້ນະ? ບາງຄົນນີ້ ເອີຍ ເບິດຫຼາຍ 4-5 ລ້ານບໍ່ໄດ້ເພິ່ນ. ໂອ້ ຜູ້ສາວໂສດບາງຄົນ. ແຕ່ສຳລັບສາວເມກນີ້ລາວວ່າບໍ່ໄດ້ເບິດປານນັ້ນ. ໂອ້ ເພິ່ນໃຊ້ໜ້ອຍ. ເຂົາໃຊ້ປະຢັດ ປະຢັດ. ແມ່ນ ປະຢັດ. ໃຊ້ໄປທາງອື່ນແດ່ນະ. ໃຊ້ໄປທາງໃດລະ? ກະຊື້ຂອງ ຊື້ຫຍັງເນາະ. ຊື້ ຂອງ ແລ້ວກະຊື້ນັ້ນຊື້ນີ້ ທີ່ວ່າຂອງທີ່ມັນຈຳເປັນ ຊິ້ນໃຫຍ່ໆ ຈັ່ງຊີ້ເນາະ. ບາງທີໄປຟາດໃສ່ຄຳບາດໜຶ່ງ ໂອ້ ບໍ່ໄດ້. ມັນບໍ່ພໍຕິ. ບໍ່ມີວາສະໜາ. ບາດໜຶ່ງເທົ່າໃດລະ 30 ປາຍລ້ານແຫຼະ ແມ່ນບໍ່? 50,000 ກວ່າ 50,000 ກວ່າ. 50,000 ກວ່າກໍ 30 ປາຍແຫຼະ. ຊັດເຈນວ່າພີ່ນ້ອງ ຊິເປັນໜຸ່ມລາວໜຸ່ມໄທກໍໄດ້ ເພິ່ນວ່າ. ຈະມີຜູ້ຊາຍໃນສະເປັກບໍ່ ສາວເມກ? ກໍບໍ່. ບໍ່ມີເນາະ. ສູງຂາວ. ສູງຂາວຍາວ ບໍ່ແມ່ນ. ສູງຂາວຍາວພ້ອມບໍ່? ບໍ່. ຫຼືວ່າແບບໃດກໍໄດ້? ແບບໃດກໍໄດ້. ອໍ ແບບໃດກໍໄດ້. ສູງສ່ຳຂ້ອຍນີ້ໄດ້ຢູ່? ເອີ ໄດ້. ບໍ່ໄດ້ ບໍ່ໄດ້ເນາະ. ບໍ່ໄດ້. ບໍ່ໄດ້. ແບບໃດກໍໄດ້ ແຕ່ວ່າບໍ່ມີຜູ້ຊາຍໃນສະເປັກ. ຂໍພຽງແຕ່ເປັນຄົນ ຈິດໃຈດີ. ຈິດໃຈດີ. ຄົນຈິງໃຈບໍ່ ຫຼື? ຖ້າຫົວລ້ານໆນີ້ກໍຊິເອົາບໍ່? ນັ້ນກໍເບິ່ງກ່ອນ. ເຈົ້າມັກຄົນແບບໃດ? ຄົນເອົາໃຈເຈົ້າມັກຢູ່ບໍ່? ກໍມັກຢູ່ ຄົນເອົາໃຈກະ ຢ້ານແຕ່ເຂົາບໍ່ເອົາໃຈເຮົາ. ເຈົ້າກໍມັກຄົນເອົາໃຈເນາະ. ຂ້ອຍວ່າຜູ້ສາວຄືເຈົ້ານີ້ນະ ຊິມີຄົນເອົາອົກເອົາໃຈຫຼາຍຢູ່ດອກ. ແຕ່ວ່າບໍ່ ບ່າວຈ້ອຍ. ແມ່ນໆ ເນາະ. ແມ່ມີຢູ່ບໍ່? ມີຄົນເອົາໃຈຢູ່ບໍ່? ບໍ່. ຍັງບໍ່ມີ. ຍັງບໍ່ມີເດີ. ຢາກມີຄົນໃສ່ໃຈຢູ່ບໍ່? ຢາກມີ. ຢາກມີ. ແຕ່ຕອນນີ້ຍັງບໍ່ມີ. ບໍ່ມີ. ເຈົ້າບໍ່ໄດ້ເລືອກບໍ່? ບໍ່. ບໍ່ມີໃຫ້ເລືອກ ນີ້ແຫຼະພີ່ນ້ອງເອີຍ. ອ່ະ ກໍລອງ ພີ່ນ້ອງເອີຍເນາະ ລອງພິຈາລະນາເອົາແຫຼະ. ແມ່ນ. ມາທຳຄວາມຮູ້ຈັກກັບນ້ອງເພິ່ນເນາະ. ສ່ວນວ່າຂໍ້ມູນການຕິດຕໍ່ເຈົ້າເດ້ ສາວເມກ? ອີຫຍັງ? ຂໍ້ມູນການຕິດຕໍ່ເຈົ້າ ຢາກເວົ້າຢາກຄຸຍກັບເຈົ້ານີ້ ຕິດຕໍ່ໄດ້ທາງໃດແດ່? ລາຍກໍໄດ້. ລາຍເນາະ. ລາຍກໍໄດ້ ເຟສບຸກກໍດີເນາະ. ເຟສກໍໄດ້ຢູ່ບໍ່? ມີຢູ່. ເຟສກໍມີເນາະ. ເບີກໍມີ. ເບີກໍມີ. ມີສາມຊ່ອງທາງເລີຍຕອນນີ້. ມາຫາຮອດເຮືອນໄດ້ຢູ່ບໍ່? ກໍໄດ້ຢູ່. ໄດ້ເນາະ ມາດຳນາຊ່ອຍ. ບໍ່ ຢ້ານເຂົາເມື່ອຍ ເຂົາເມື່ອຍໄດ໋ເຮັດນາ. ຂ້ອຍມາຈ້າງຊ່ອຍນີ້ແຫຼະ ຂ້ອຍບໍ່ມາດຳ. ອໍ ຈະມາຈ້າງຊ່ອຍມາໂລດ. ອັນນີ້ຄືເວົ້າແທນ FC ໄດ໋ ຕ້ອງມາດຳຊ່ອຍເພິ່ນ ມາຈ້າງນີ້ນະ ມາຈ້າງໃຫ້ເພິ່ນ ໃຫ້ເພິ່ນແລ້ວໄວໆເດ້ຊະ. ຜູ້ສາວເຂົາກໍເມື່ອຍຕົວະ ເຮັດໄຮ່ເຮັດນາ. ແມ່ນ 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 ແມ່ນ. ມັນເປັນເລື່ອງປົກກະຕິໄດ໋ ເລື່ອງທຳມະດາໄດ໋. ຄົນເຮົານີ້ ຜູ້ຊາຍທຸກຄົນນັ້ນແຫຼະ ຖ້າເກີດວ່າເຂົາມັກ ເຂົາຮັກ ຫຼືວ່າເຂົາຊື່ນຊອບຜູ້ສາວຄົນໃດ ເຂົາກໍຊິໃສ່ໃຈ ແລະກໍດູແລ ເທກແຄເຂົາເປັນພິເສດ. ເຂົາບໍ່ຢາກໃຫ້ເມື່ອຍດອກ ເຂົາບໍ່ຢາກໃຫ້ລຳບາກ. ເຂົາຢາກໃຫ້ສະບາຍ ຢາກໃຫ້ຜູ້ສາວ ຢາກໃຫ້ຄົນທີ່ເຂົາຮັກ ມີໃຈ ຄົນທີ່ເຂົາຮັກນະ ສະບາຍ ອີ່ຫຍັງປະມານນີ້. ເຂົາບໍ່ຢາກໃຫ້ໄປລຳບາກ. ອັນນີ້ຂ້ອຍເວົ້າແບບເຜື່ອຫຼາຍໆຄົນນະ. ແມ່ນ. ໂຕຂ້ອຍເອງຄືກັນ ກໍເປັນແບບນັ້ນຄືກັນ. ບໍ່? ແມ່ນບໍ່ລະ ຫຼືເຈົ້າບໍ່ແມ່ນບໍ່ບາດ? ແມ່ນ ແມ່ນ ແມ່ນ. ມັນກໍເວົ້າອອກຈາກຊີວິດຈິງໄປຕົວນັ້ນແຫຼະ. ສ່ວນມາກໜຸ່ມໆທີ່ວ່າເຂົາ ຢາກມາຈີບຜູ້ສາວນະ ເປັນຫຍັງເຂົາຈັ່ງແບບໂອນເງິນໂອນຄຳໃຫ້ເຂົາໃຊ້? ກໍຄອບວ່າມັກວ່າຮັກເຂົາແບບນັ້ນແລ້ວ ເຂົາຈັ່ງພະຍາຍາມເທ ທີ່ຈະດູແລ ແລ້ວກໍເທກແຄຊັບພອດເຂົາສ່ຳທີ່ເຂົາເຮັດໄດ້. ແມ່ນ. ບາງຄົນມັນກໍເປໜັກເກີນໄປກໍມີແບບນີ້ ບາງຄົນກໍບໍ່ຢາກເປກໍມີ ບາງຄົນກໍຂີ້ໂມ້ກໍມີ. ຂີ້ຄຸຍກໍມີເນາະ. ມີຫຼາຍຮູບແບບເນາະ. ແມ່ນ ອັນນີ້ຄືເວົ້າຈາກຄວາມຈິງ ພີ່ນ້ອງເອີຍ ຊີວິດຈິງ ບໍ່ໄດ້ຕໍແຫຼ ເພາະວ່າບ່າວລາວນີ້ບໍ່ແມ່ນຄົນຕໍແຫຼເດ້ ຕໍແຫຼບໍ່ເປັນ. ຄົນຕົງໄປຕົງມາ. ບໍ່ແມ່ນຄົນຕໍແຫຼ. ບໍ່ແມ່ນຈະມາແຈະເອງ. ເວົ້າຕົງໆໂລດນະ. ໄດ້ກໍວ່າໄດ້ ບໍ່ໄດ້ກໍວ່າບໍ່ໄດ້ເນາະ. ຄົນເຮົາກໍຕ້ອງຕົງໄປຕົງມາ ມັນຈັ່ງຊິ ເຈົ້າເກີດວັນຫຍັງ ສາວເມກ? ເກີດວັນອັງຄານ. ມາເກີດວັນດຽວກັບຂ້ອຍໄດ້ ປີຫຍັງ? ຮະ? ປີຫຍັງວັນອັງຄານ? ປີຫຍັງຄືຫຍັງ? ປີນ້ຳສັດນະ ປີຫຍັງ? ບໍ່ຮູ້ຄືກັນ. ວັນອັງຄານເນາະ. ຂ້ອຍກໍເກີດວັນອັງຄານເດ້. ແມ່ນບໍ່? ເດືອນຫຍັງລະ? ເດືອນຫຍັງ ຜ່ານໄປແລ້ວບໍ່ວັນເກີດເຈົ້ານະ? ເກີດເດືອນ 4. ຍັງບໍ່ໄດ້ຜ່ານ. ຍັງ ເດືອນນີ້ກໍເດືອນ 6 ເນາະ. ປີໜ້າ. ຍັງອີກຫຼາຍເດືອນ. ອີກຫຼາຍເດືອນ. ພີ່ນ້ອງເອີຍເນາະ ຖ້າເກີດຜູ້ໃດເນາະ ເຂົ້າມາເບິ່ງມາຊົມເນາະ ເກີດຖືກອົກຖືກໃຈ ສົນອົກສົນໃຈ ຢາກເວົ້າກັບຜູ້ສາວເພິ່ນເນາະ ຢາກເວົ້າຢາກລົມ ກໍສາມາດຕິດຕໍ່ມາເດີພີ່ນ້ອງເດີ ເອົາຂໍ້ມູນການຕິດຕໍ່ໄດ້. ແມ່ນເນາະ ເພິ່ນພ້ອມຊິແຈກເນາະ. ແອດມິນນີ້ແຫຼະ. ພ້ອມໃຫ້. ພ້ອມໃຫ້. ກໍຢ່າມາຫຼອກມາລວງ ຢ່າມາຕົບມາຕົວະນ້ອງເພິ່ນເດີພີ່ນ້ອງເອີຍເນາະ. ເອົາແຕ່ຄົນຈິງໃຈເນາະ. ບໍ່ຈິງໂຈ້. ຂໍໃຫ້ເປັນຄົນຈິງຈັງຈິງໃຈຫັ້ນແຫຼະ. ບໍ່ຫຼອກບໍ່ລວງ ບໍ່ຕົບບໍ່ຕົວະກັນເນາະ. ສົງສານນ້ອງເພິ່ນເດ້ ຍັງເປັນຜູ້ສາວຢູ່. ແມ່ນ. ບໍ່ເຄີຍຜ່ານຊາຍຊ້ຳພີ່ນ້ອງເອີຍ ເປັນຜູ້ສາວຫຼ້າອີກ ຍັງຢູ່ໃນກອບຢູ່ ແມ່ນບໍ່ສາວເມກ? ຢູ່ໃນກອບແບບໃດ? ກອບຮູບຫັ້ນເດ້. ເຈົ້າເຄີຍໄປທ່ຽວໃສໄກໆສຸດຢູ່ບ້ານເຮົານີ້ ເຄີຍໄປຮອດໃສ? ປະເທດຢູ່ລາວນີ້ນະ ຈະໄປຮອດໃສໄກສຸດ? ກໍບໍ່ໄດ້ສູ່ໄປໃສນະ ກໍຍັງບໍ່ໄດ້ໄປໃສ. ເຊໂນກໍບໍ່ໄດ້ໄປບໍ່? ໄປ. ເອົາເລີຍ. ໂອ້ຍ ໄປ ສະຫວັນກໍໄປ. ວຽງຈັນ? ບໍ່ ຫຼວງພະບາງ ສະຫວັນ ວັງວຽງ ບໍ່ ຍັງບໍ່ເຄີຍ ບໍ່ເຄີຍໄປ. ຄິດຢາກຈະໄປຢູ່ຫວາ? ກໍຢາກໄປຢູ່ ກໍຄິດຢູ່. ແຕ່ຍັງບໍ່ມີໂອກາດເນາະ. ແມ່ນນີ້ ບາດນີ້ອອກນອກປະເທດເດີບາດນີ້. ເຈົ້າຢາກໄປຢູ່ບໍ່ນອກປະເທດ? ກໍໄປຢູ່ ຖ້າມີໂອກາດ. ໂອ້ ຢາກໄປບໍ່? ແມ່ນ. ໄປໄທນີ້ນະ ໄປທ່ຽວ ເປີດຫູເປີດຕາ ເບິ່ງບ້ານເມືອງເພິ່ນເປັນແນວໃດ ບ້ານເຮົາເປັນແນວໃດ ແລ້ວກໍເອົາມາປຽບທຽບກັນເບິ່ງແບບນີ້ນະ. ໄປແຕ່ໄທບໍ່ ບໍ່ໄປຢູໂຣບນຳບໍ່? ເຄີຍໄປແລ້ວບໍ່? ໂອ້ ຢູໂຣບກະ ເອົາໄວ້ກ່ອນ ຢູໂຣບມັນໄປຍາກເດ້ຄູ່ມື້ນີ້. ອໍ. ເຂົາບໍ່ຢາກໃຫ້ຄົນລາວໄປໄດ້ຢູໂຣບເດ້. ເຫັນບໍ່ ແຫ່ງທີ່ອາເມລິການີ້ ເຂົາບໍ່ໃຫ້ຄົນລາວໄປເລີຍຊ່ວງນີ້. ໂດຍ. ເຂົາຕັດເລີຍ ຈັກປະເທດແລ້ວບໍ່ໃຫ້ເຂົ້າອາເມລິກາ ໜຶ່ງໃນນັ້ນກໍມີລາວຢູ່ນຳ. ແມ່ນ. ເບິດສິດເລີຍເຈົ້ານະ ສາວເມກ ຖ້າເກີດວ່າຢາກໄປຢູ່ອາເມລິກາ ເບິດສິດເລີຍ ບໍ່ມີໂອກາດ. ຕ້ອງຝຶກ ບໍ່ໄດ້ໄປເນາະ. ຕ້ອງຝຶກເວົ້າພາສາກ່ອນເດີ. ອໍ. ພາສາຫຍັງ? ພາສາອາເມລິກາບໍ່? ແມ່ນ. ເຂົາເວົ້າແນວໃດເນາະ ພາສາອາເມລິກາ? ຈັກແລ້ວ ເຈົ້າຮູ້ຈັກຢູ່ບໍ່? ບໍ່ ບໍ່ຮູ້ຄືກັນ. ເພິ່ນບໍ່ໄດ້ຕົກຈັກມື້ແຫຼະບ້ານເຈົ້າ? ມື້ຄືນນີ້ມັນກໍຕົກ. ມື້ນີ້ກໍຕົກ ບ້ານລາວກໍຮົ່ມລື່ນພີ່ນ້ອງເອີຍ ເຢັນດີເດ້ ມື້ນີ້ອາກາດດີຂະໜາດເລີຍ. ມື້ນີ້ຊິໄປທາງໃດ? ບໍ່ໄດ້ໄປທາງໃດ. ພັກຜ່ອນບໍ່? ພັກຜ່ອນ. ປົກກະຕິນີ້ຊິດຳນາເນາະ ແຕ່ວ່າ ແມ່ນ ກ້າບໍ່ຍາວ. ແມ່ນ ກ້າຍັງບໍ່ຍາວ. ຕົວຍາວນີ້ດຳເບິດແລ້ວ? ດຳເບິດແລ້ວ. ໂອ້ ໂຕກ້າ ແປວ່າລໍກ້າ. ຖ້າກ້າຢູ່. ແມ່ນໆ ລໍກ້າ ລໍກ້າຍາວ. ມື້ໃດແຫຼະມັນຊິຍາວ? ຈັກ. ບ່ອນເຈົ້າເຮັດວຽກນີ້ຢຸດສະເພາະວັນອາທິດຢ່າງດຽວເນາະ? ແມ່ນ. ຢຸດແຕ່ວັນອາທິດພີ່ນ້ອງ. ລາວເຮັດວຽກຫຍັງ? ເຮັດວຽກຫຍັງ? ງານກ້ອງ. ອໍ ທຳງານກ້ອງ ສາວງານກ້ອງ. ແມ່ນ ເປັນຜູ້ສາວໂຮງງານ. ເຂົ້າດົນແລ້ວບໍ່? ກໍປະມານ 2 ປີ. ຂໍອະນຸຍາດຖາມເດີ ຂໍອະນຸຍາດຖາມເດີ ຕອນນີ້ເງິນເດືອນນັ້ນ ຜູ້ສາວໂຮງງານນີ້ຕົກເດືອນເທົ່າໃດ? ປະມານ 2 ລ້ານປາຍ ປະມານນີ້ລະ 2 ລ້ານ 3 ລ້ານ ຊິເຂົ້າ 3 ລ້ານ ປະມານນີ້. 28 28 ບໍ່ເກີນ 3 ລ້ານ. ແມ່ນ. ສູງສຸດເລີຍບໍ່ເກີນ 3 ລ້ານ. ກໍບໍ່ໄດ້ຫຼາຍພີ່ນ້ອງ. ຖ້າເກີດວ່າຜູ້ແບບບໍ່ປະຢັດແດ່ນະ ບໍ່ພໍໃຊ້ຊ້ຳ. ບໍ່ພໍອີ່ຫຼີ. ຄືຢ່າງສາວເມກນີ້ໜ້າຊິປະຢັດ ແພງ. ປະຢັດສຸດໆ. ແມ່ນ ໜ້າຊິປະຢັດສຸດໆເລີຍ. ປະຢັດສຸດໆ ແຕ່ບໍ່ມີເງິນເກັບ. ມັນໄປໃສຊັ້ນ? ຈັກກໍຮູ້ ເຂົາຈ່າຍໝົດ. ບໍ່ມີດອກ ບໍ່ມີ ໜ້ອຍດຽວ ບໍ່ມີ ໜ້ອຍນັກແຫຼະຊິເຫຼືອ ນອກຈາກວ່າເຮົາຊິໄປທຳເອົາແຕ່ເງິນເດືອນ ແບບວ່າຄ່າໃຊ້ຈ່າຍທຸກສິ່ງທຸກຢ່າງເລີຍ ເຮົາຍັງໃຊ້ຢູ່ນຳພໍ່ນຳແມ່. ຕົວນີ້ຈັ່ງຊິເຫຼືອ. ແມ່ນ. ຫັ້ນນະ ຄັນວ່າເຈົ້າເອົາເງິນຕົງນັ້ນ ຄ່າແຮງເຈົ້າມາໃຊ້ ບໍ່ເຫຼືອ ບໍ່ເຫຼືອເກັບເນາະ. ກໍຕາມນັ້ນແຫຼະພີ່ນ້ອງເອີຍ ຂໍໃຫ້ນ້ອງເພິ່ນສົມຮັກສົມຫວັງເນາະ. ແມ່ນ. ກັບການອອກມາເປີດໃຈຄັ້ງນີ້ ກໍຂໍໃຫ້ໄດ້ພົບໄປເຈີແຕ່ໜຸ່ມໃຫຍ່ໃຈດີເນາະ. ແມ່ນ. ໃຈສະປອດ ຄົນທີ່ຮັກຈິງ ແລ້ວກໍຫວັງແຕ່ງຫັ້ນແຫຼະພີ່ນ້ອງເອີຍເນາະ. ທີ່ທັກມາຈີບມາຄຸຍນ້ອງເພິ່ນກໍຄືເຮົາເວົ້າຫັ້ນແຫຼະເນາະ ບໍ່ໃຫ້ຫຼອກໃຫ້ລວງ ບໍ່ໃຫ້ຕົວະບໍ່ຕົວະກັນ ເປີດໃຈຄຸຍກັນ ຊິຄົບກັນ ຮັກກັນ ແພງກັນ ເປັນພີ່ເປັນນ້ອງ ຫຼືເປັນອີ່ຫຍັງກໍເປີດໃຈຄຸຍກັນໄປເລີຍພີ່ນ້ອງເອີຍເນາະ. ໂດຍ ສຸດທ້າຍກໍຊິໄດ້ຈົບຄລິບແລ້ວບາດນີ້. ໂດຍ. ເນາະ ບ່າວຈອຍມີຫຍັງເພີ່ມເຕີມບໍ່ນີ້? ບໍ່ມີແລ້ວ. ບໍ່ມີອີກແລ້ວ. ບໍ່ມີອີກແລ້ວ. ບໍ່ມີກໍຊິໄດ້ຈົບຄລິບພີ່ນ້ອງເອີຍເນາະ. ສຳລັບຄລິບນີ້ກໍຝາກເປັນກຳລັງໃຈໃຫ້ສາວເມກນຳເດີພີ່ນ້ອງເດີເນາະ. ຈັ່ງໃດກໍຂໍໃຫ້ເພິ່ນຢູ່ດີມີແຮງ ແລ້ວກໍສຸຂະພາບເຂັ້ມແຂງເນາະ ສົມຄວາມມຸ່ງມາດປາດຖະໜາເພິ່ນນັ້ນແຫຼະ ເຮັດຫຍັງທຳຫຍັງກໍດີເນາະ ໃຫ້ໄດ້ເຈີໜຸ່ມໃຫຍ່ໃຈດີເນາະ. ສະບາຍດີ ສະບາຍດີ. ສະບາຍດີ. ສະບາຍດີ.